ຄ່າໃຫ້ຕື່ມເດີ. ສະບາຍດີໝູ່ເຮົາເບິດທຸກຄົນ ມາຕອບຄອມເມັນນຳ ໝັ່ນແທ້ອ້າຍຮັກ ໂດຍໝັ່ນເດີ ຄັນບໍ່ໝັ່ນເຮົາກໍບໍ່ມີເງິນໃຊ້ເນາະທຸກຄົນ. ໂອສົດກໍມື້ນີ້ໄດ້ຮັບອະນຸຍາດ ຫຼືວ່າໄດ້ມີຜູ້ໃຫຍ່ເພິ່ນໃຫ້ໂອສົດໄປຂ້າຫຍ້າໃຫ້ເນາະ ໂອສົດກໍພໍດີວ່າງ ໄປຂ້າກ່ອນຕອນເຊົ້ານະທຸກຄົນ. ນີ້ນະ ຢູ່ບ້ານທຸກຄົນຂ້າຫຍ້ານະ ເພິ່ນຈ້າງບັ້ງລະເທົ່າໃດທຸກຄົນ ຕອບຄອມເມັນໂອສົດໄດ້ເດີ ຄອມເມັນມາໄດ້ເດີ ຂ້າຫຍ້າບັ້ງເທົ່າໃດ. ຢູ່ບ້ານໂອສົດ ໂອສົດ ເພິ່ນບອກວ່າ ເພິ່ນຊິເອົາໃຫ້ບັ້ງລະ 50 ບາດ ໂອສົດກໍໄປຂ້າເນາະ. ອັນນີ້ກໍຂ້າໃຫ້ໂອໂຊນເນາະທຸກຄົນ ໂອໂຊນກໍເຖົ້າຫຼາຍແລ້ວເນາະ ເພິ່ນກໍເຮັດບໍ່ໄດ້ແລ້ວ ໂອສົດກໍເອົາບັ້ງລະ 50 ບາດເນາະ ໂດຍໄດ້ຂ້າສອງບັ້ງ ເຮົາມີເງິນ ເຮົາໄດ້ເງິນນະ 100 ບາດເນາະ. ອັນນີ້ກໍຂ້າໄປເລື້ອຍໆນະທຸກຄົນ ເພາະວ່າກໍກວ້າງເຕີບເນາະທຸກຄົນ. ກໍຂອບໃຈນ້ອງຄົນຫຼໍ່ທີ່ຄອມເມັນເຂົ້າມາເດີ ແລະຂອບໃຈໝູ່ເພື່ອນເບິດທຸກຄົນທີ່ຄອມເມັນເຂົ້າມາເນາະ. ໂອສົດກໍພະຍາຍາມຕອບຄອມເມັນເບິດທຸກຜູ້ທຸກຄົນເດີ ແລ້ວກໍຮັກແພງເບິດທຸກຜູ້ທຸກຄົນເນາະ. ບາງຄົນກໍຄອມເມັນເຂົ້າມາວ່າ ໂອສົດຄືບໍ່ໄປຫາຮັບຈ້າງໄຖ ຫຼືວ່າໂອສົດຄືບໍ່ໄປຂາຍໂຕ ໂອສົດກໍຕອບຕາມຄວາມຈິງເດີ ໂອສົດກໍເຮັດຕາມທີ່ຕົວເອງຖະໜັດເນາະ ແຕ່ກໍພະຍາຍາມຢູ່ເດີ ຍັງບໍ່ມີທຶນຫຼາຍເທື່ອ ຊິໄປໃສກໍຍາກຢູ່ເນາະ. ໂດຍ ກໍເຮັດຕາມທີ່ໂອສົດເຮັດໄດ້ເດີ ບາງເທື່ອກໍໄປຫາໜໍ່ໄມ້ມາແກງ ບາງເທື່ອກໍເຮັດຕາມທີ່ໂອສົດກະເຮັດຫັ້ນແຫຼະ ເຮັດໄດ້ຫັ້ນແຫຼະ ແຕ່ໂອສົດກໍຢາກອັນນັ້ນຢູ່ ຢາກໃຫ້ມີຜູ້ໄປງັດມັນແບ່ງເຄິ່ງກັນຢູ່ ເພາະວ່າໂອສົດຍັງຕິດໜີ້ເຈ້ແຕນຢູ່ເນາະ 3800 ບາດເນາະ. ນີ້ກໍກາຍປີມາລະ ເພາະວ່າຊ່ວງນີ້ກະຈັ່ງໃດ ຝົນກໍໄດ້ ເພາະວ່າຊ່ວງນີ້ໂອສົດກະຊິເຮັດນາແດ່ຈັ່ງຊີ້ນະ ເຮັດນາແດ່ ແລ້ວໂອສົດກໍຕ້ອງໄດ້ໂຍະກ່ອນຈັ່ງຊີ້ນະ. ຄັນຜູ້ໃດຕ້ອງການມາງັດມັນຕົ້ນແບ່ງເຄິ່ງກໍມາໄດ້ເດີ ໂອສົດກໍຊິພາໄປເບິ່ງສວນ ແລ້ວກໍງັດແບ່ງເຄິ່ງ ງັດແບ່ງເຄິ່ງກັນເນາະທຸກຄົນ. ໂດຍຕິດຕໍ່ມາໄດ້ເລີຍເດີເນາະ ເພາະວ່າໂອສົດກໍຫາຄົນງັດມັນໃຫ້ຢູ່ນະ ຜູ້ໃດວ່າງວຽກກໍມາໄດ້ ຖ້າມີລົດຊິງເນາະ ແລ້ວກໍໄປງັດ ແລ້ວກໍໄປຂາຍແບ່ງເຄິ່ງກັນເດີ. ໂດຍ ແຕ່ວ່າຊ່ວງນີ້ທາງໂຮງມັນແປ້ງເພິ່ນບໍ່ຮັບຊື້ຫົວເທື່ອ ຫຼືວ່າຈັ່ງໃດ ໂອສົດກໍບໍ່ໄດ້ໄປຖາມ ຖາມແຕ່ສອງສາມມື້ຫຼັງເນາະ. ໂດຍ ກໍຜູ້ໃດຢາກມາງັດກໍຕິດຕໍ່ມາໄດ້ເດີ. ໂດຍ ໂອເຄ ໂອສົດກໍມີມັນໃຫ້ງັດຢູ່ ເອົາໄປຂາຍມັນອີລູບຫົວໃຫຍ່ດີ. ໂດຍ ເພາະວ່າໂອສົດຂາເຮັດນາແດ່ເນາະ ຜູ້ໃດກໍຂາເຮັດໄຮ່ເຮັດນາເນາະ ແມ່ນ ຂ້າຫຍ້າກໍຕ້ອງມີຜ້າປິດປາກປິດດັງນະທຸກຄົນ. ໂອສົດກໍເຮັດລະມັດລະວັງແຮງນະທຸກຄົນ ເພາະວ່າໂອສົດກໍຂ້າເບິດປີມາເນາະ ຮັກສາມັນຕົ້ນເບິດປີແຕ່ກີ້ ເຮັດສວນມັນຕົ້ນຜູ້ດຽວ ໄດ້ເງິນກໍໄດ້ເງິນຜູ້ດຽວ ແລ້ວກໍໄດ້ໃຊ້ຜູ້ດຽວເນາະທຸກຄົນ. ໝູ່ເພື່ອນເບິດທຸກຄົນເດ ເຮັດສວນມັນຕົ້ນບໍ່ ເປັນແນວໃດ ອັບເດດຊີວິດກັນໄດ້ເດີ ຄອມເມັນເຂົ້າມາໄດ້. ແລ້ວກໍຂອບອົກຂອບໃຈພີ່ໆເພື່ອນໆທາງຕິກຕັອກເນາະ ແລະທາງເຟສບຸກ ແລ້ວກໍຢູທູບນຳ ທີ່ຕິດຕາມໂອສົດເນາະ. ຕອນນີ້ກໍມີຜູ້ຕິດຕາມທັງໝົດຢູ່ໃນຕິກຕັອກກໍຊິຮອດ 30000 ແລ້ວເດີທຸກຄົນ. ກໍຂອບອົກຂອບໃຈພີ່ໆເພື່ອນໆທີ່ຊັບພອດໂອສົດດ້ວຍການກົດຕິດຕາມ ຄອມເມັນ ກົດໃຈ ກົດແຊເນາະ. ແລ້ວກໍທາງຢູທູບກໍ 1000 ປາຍກວ່າຕິດຕາມເນາະ. ໂດຍ ອັນນີ້ກໍໄດ້ເງິນມາແລ້ວນະຮະທຸກຄົນ. ໄປ ບັດນີ້ເຮົາກໍໄປອາບນ້ຳ ດີໃຈເນາະ ໄປອາບນ້ຳກໍແກ້ຄອກແກ້ເຄື່ອງນະທຸກຄົນ ທຳຄວາມສະອາດຮ່າງກາຍນະຮະທຸກຄົນ. ຊັກເຄື່ອງໃຫ້ສະອາດພ້ອມນະທຸກຄົນ ແມ່ນ ເພາະວ່າສານເຄມີມັນຈະເຂົ້າໄປໃນຮ່າງກາຍເນາະ ແມ່ນດູດຊຶມເຂົ້າໃນທາງຜິວໜັງ ເຮົາຕ້ອງໄດ້ທຳຄວາມສະອາດນະ ອາບແລ້ວກໍລ້າງ ບັງຢາຂ້າຫຍ້າພ້ອມເນາະ ໃຊ່ ໂອເຄ ເລີດ. ນີ້ກໍໃຊ້ນ້ຳຢາປັບຜ້ານຸ່ນຂອງລາວອາລາອັນພັນທະມິດນະຮະທຸກຄົນ ແນະນຳໄດ້ເດີ ຢູ່ຕາມຮ້ານຄ້າມິນິມອກ ມິນິມາກ ຕາມຊຸບເປີມາເກັດ ຢູ່ນະຄອນຫຼວງວຽງຈັນທົ່ວສາຂາ ໄປຫາເບິ່ງເອົາເດີທຸກຄົນ ແລ້ວກໍຊື້ໄປໃຊ້ໄດ້ຫອມແຮງ. ໂອສົດກໍໃຊ້ຊີວິດບ້ານໆແລ້ວເດີ ເຮັດຕາມທີ່ທຸກຄົນເພື່ອນໆແນະນຳມາ. ໂອສົດເຮັດຄລິບບໍ່ໜ້າສົນໃຈແລ້ວ ໂອເຄ ແນະນຳໂອສົດມາເດີ. ທຸກຄອມເມັນມີປະໂຫຍດ ທຸກຄວາມຄິດເຫັນມີຄ່າສຳລັບໂອສົດແຮງ. ຄອມເມັນເຂົ້າມາໄດ້ເດີ ແລ້ວກໍກົດໃຈ ຕິດຕາມ ກົດແຊໄດ້ເດີທຸກຄົນ. ບາຍບາຍ ໄດ້ເຈີກັນໃໝ່ ບາຍບາຍ.